ທັກທາຍວັນທີ 1 ພຶດສະພາເນາະ ເດືອນ 5 ວັນທີ 1 ເດືອນ 5 ປີ 2025 ເນາະ ເຂດພິເສດສາມຫຼ່ຽມຄຳເນາະ. ຂອບໃຈລູກຄ້ານະທີ່ເອີ້ນໃຊ້ບໍລິການເນາະ ຫິ້ວຢຸກຫິ້ວຢາ ຊື້ຢຸກຊື້ຢາ ດີຫວັດດີໄຂ້ດີໄອ ບໍ່ມີເວລາອອກໄປກໍສາມາດໂທຫາໄດ້ເດີ ບໍລິການໃຫ້ທາງຕຶກລາວມ້ຽນເນາະ ເທິງເປົ່າອີ່ໃໝ່ ລາຄາເປັນກັນເອງເນາະ ບໍ່ມີເວລາກໍ ແລ້ວກໍບໍລິການລົດຈັກໃຫ້ເຊົ່າຕະຫຼອດ 24 ຊົ່ວໂມງ ພາຍໃນເຂດພິເສດສາມຫຼ່ຽມຄຳເນາະ. ບັນຍາກາດວັນທີ 1 ເດືອນ 5 ປີ 2025 ນີ້ ອາກາດແຈ່ມໃສເນາະ ຢູ່ເຂດພິເສດສາມຫຼ່ຽມຄຳ. ທັກທາຍສະບາຍດີເດີ ຜູ້ໃດເຂົ້າມາກໍຂໍໃຫ້ການງານການເງິນລ່ຳລວຍ ຈະເລີນກ້າວໜ້າເນາະ. ໄດ້ເຂົ້າມາເບິ່ງເຂດພິເສດສາມຫຼ່ຽມຄຳລ່າສຸດນີ້ ສາຍເລັກເຂົ້າແປັບໜຶ່ງເນາະ. ທັກທາຍສະບາຍດີເນາະ ຜູ້ໃດ ສະອາດສະຫວ່າງສະໄຫວເນາະ ຖະໜົນຫົນທາງ. ຊ່ວງນີ້ງຽບໜ້ອຍໜຶ່ງເນາະ ບັນຍາກາດງຽບວັງວຽງໜ້ອຍໜຶ່ງ ເຂດພິເສດສາມຫຼ່ຽມຄຳເນາະ. ແຕ່ກາງຄືນນີ້ຄຶກຄື້ນຢູ່ເນາະ ລະຫວ່າງກາງຄືນນະ. ທັກທາຍສະບາຍດີເດີ ວັນທີ 1 ເດືອນ 5 ປີ 2025 ຂໍໃຫ້ທຸກຄົນລ່ຳລວຍໃນໜ້າທີ່ການງານການເງິນ ປະສົບຜົນສຳເລັດທຸກຢ່າງເດີ. ຜູ້ໃດເຂົ້າມາເບິ່ງກໍທັກທາຍສະບາຍດີເນາະ ຝາກກົດໄລ ກົດແຊ ກົດຕິດຕາມດ້ວຍເດີ ທາງເຟສບຸກ ຢູທູບ ຕິກຕັອກເນາະ. ເປີດໃຊ້ບໍລິການໄດ້ຕະຫຼອດ 24 ຊົ່ວໂມງເດີ ລົດຈັກໃຫ້ເຊົ່າ ແລ້ວກໍຮັບຫິ້ວຢາຫິ້ວຫຍັງເນາະ ຊື້ຢຸກຊື້ຢາ ດີຫວັດດີໄຂ້ດີໄອ ສົ່ງບໍລິການເຖິງທີ່ເນາະ ໜ້າຕຶກເນາະ. ສ່ວນລາຄາເປັນກັນເອງເດີ ສອບຖາມໄດ້ເນາະ.